ບໍ່ແມ່ນຂ້ອຍອັນນັ້ນ ເອົາມາເຮັດຫຍັງເມຍ ເອົາມາຫຼາຍຢູ່ແລ້ວ ເບິ່ງເຈັບເບິ່ງໄຂ້ຢູ່. ເວົ້າງ່າຍແທ້ເນາະ ເອົາມາເຮັດຫຍັງ ເອົາແລ້ວ ງົວຄວາຍເຮົາກໍມີ ບໍ່ແມ່ນວ່າຄົນສໍ້ສົນປານໃດ ງົວກໍເຈັດແປດໂຕ. ໂອ້ ຄັນມື້ເຊົ້າອັນບ່ອນຂ້ອຍໄປນີ້ ເວົ້າຖືກຕ້ອງກັນມານີ້ ແມ່ນມື້ນີ້ແຫຼະຂ້ອຍຜູກແຂນ. ສາວຕື້ບໍ່ ເຈົ້າວ່າ? ເອີ ມື້ອື່ນນະ ມື້ນີ້ ມື້ນີ້ມັນມື້ 13 ແມ່ນຂ້ອຍຜູກ. ມື້ດີເດ້ນະ ຕຸຈານ 13 ເນາະ. ນັ້ນແຫຼະເຈົ້າວ່າ. ອາຍຸຈັກປີ? ສາວຕື້ອາຍຸຈັກປີລະ? ສາວຕື້ ສາວຕື້ນະ ອາຍຸຈັກປີລະເພິ່ນນະ? ບໍ່ ສາວຕື້ບ່ອນໝູ່ເຈົ້າໄປຫັ້ນເດ້. ອາຍຸຈັກປີລະເພິ່ນນະ? ລາວວ່າອາຍຸລາວ 17 ປີ 16 ປີບໍ່? ເອີ ເຫັນບໍ່ລູກຂ້ອຍເນັ້ນມາໃສ່ ສາວຍັງຊິຢູ່ນັ່ງຮຽງໆກັນນະ ຮຽງໆກັນນັ່ງຢູ່ນຳກັນຫັ້ນນະ. ມັນບໍ່ແມ່ນສາວອັນນັ້ນໃດ ບໍ່ແມ່ນສາວຕື້ເດ້ ນັ່ງຮຽງ ແມ່ນພວກສາວວິນ ສາວວິນ ສາວວິນກັບສາວ ແລະເຂົາຜູ້ ເຂົານິ້ມໄປແຕ່ພີ້ນະ ເອົາ ສາວລຽນ ຜູ້ເມືອງຊາຍເດີ ສາວວິນ ສາວຕື້ຢູ່ເມືອງຊາຍເດ້. ເອີ ເຂົາວ່າເອົາຜູ້ນັ້ນເດີ ເຂົາວ່າ ຂ້ອຍກໍບໍ່ມັກຜູ້ນີ້. FC ກໍເສຍ ນີ້ນະ ນີ້ ເສຍຜູ້ນັ້ນ ຢູ່ໃນໂທລະສັບຂ້ອຍນີ້ ນ້ອງເອີຍ ສາວຕື້ ສາວອັນນັ້ນນະ ຂ້ອຍບໍ່ຊິອຳໄປຫຍັງ. ຂຶ້ນໄປບັດນີ້ ຢ້ານຕຸຈານເອົາມານຳຢູ່. ກາບສະບາຍດີ ຫຼືວ່າສະຫວັດດີ FC ໝົດສູ່ໝ່ອງສູ່ບ່ອນເດີ ບໍ່ວ່າໃນ ແລະ ຕ່າງປະເທດ ກໍຍິນດີເຂົ້າສູ່ຊ່ອງບ່າວນ້ອມພາມ່ວນອີກແລ້ວພີ່ນ້ອງ. ມື້ນີ້ກໍຈະໄປຫາຕູ້ກອນຄືເກົ່າຄືເດີມພີ່ນ້ອງ ເພາະວ່າໄດ້ຍິນຂ່າວວ່າຕູ້ກອນຂຶ້ນໄປຫາຜູ້ສາວທາງເມືອງນອງພີ່ນ້ອງ. ໄດ້ຍິນຂ່າວວ່າ ອາຈານຄຳໝັ້ນໂທຫາຕູ້ກອນວ່າ ຖ້າຢາກໄດ້ເມຍຂຶ້ນທາງເມືອງນອງ ບໍ່ອຶດຜູ້ສາວ ເພິ່ນວ່າຊັ້ນພີ່ນ້ອງ. ໄປ ວ່າເຮົາຕ້ອງໄປເບິ່ງໄປຊົມນຳກັນ. ຕອນນີ້ຕູ້ກອນລົງມາຈາກເມືອງນອງແລ້ວພີ່ນ້ອງ ເຮົາຕ້ອງໄປຖາມຂ່າວຕາມຂ່າວວ່າຕູ້ກອນສົມຫວັງ ຫຼື ຜິດຫວັງພີ່ນ້ອງ. ໄປ ໄປເບິ່ງໄປຊົມນຳກັນພີ່ນ້ອງ ບໍ່ຕ້ອງຊັກຊ້າເວລາ ໄປເລີຍ ຕູ້ກອນມາແລ້ວພີ່ນ້ອງ. ເຊົ້ານີ້ຂ້ອຍເອົາເງິນໃຫ້ 500,000 ນີ້ກັບເຂົ້າ 20 ໂລ ແລ້ວມາແລ້ວຢາກໄດ້ເມຍນັ້ນ ໂທມາຢາກໄດ້ເສື້ອ ຢາກໄດ້ແພ ຢາກໄດ້ສິ້ນ ໄດ້ຫຍັງນຳຂ້ອຍ ຂ້ອຍບໍ່ໃຫ້. ຂອງວ່າຍັງຊິມາຢູ່ ອັນມາປົວຫຼານນັ້ນ ຫຼານທີ່ເຮັດນັ້ນ ແລ້ວຈັ່ງເອົາ. ມາແລ້ວເອົາເຂົ້າ ຂ້ອຍກໍໃຫ້ 20 ໂລ ຄັນວ່າມານັ້ນຈຸບເຈືອ ຂ້ອຍຊິໃຫ້ 100 ໂລ ມາຈຸບເຈືອນັ້ນ. ແບບໃດມາຈຸບເຈືອຄືກັນ? ເອົາ ມາຢາກໄດ້ຈຸບເຈືອ ມາພ້ອມລູກພ້ອມເມຍຫັ້ນນາ. ໂອ້ ແລ້ວເອົາຫຼານມາປົວ ແລ້ວກະເວົ້າກັນຈຸບເຈືອ ປົວເຊົາພໍດີ ແລ້ວກະວ່າກັນ ວ່າບໍ່ມີເງິນຄຸ້ມຂາຍ ບໍ່ມີກະເວົ້າກັນ ຂາຍຂ້ອຍມີຢູ່. ແປວ່າຄົນເປັນອັນນີ້ນັ້ນ ມັນກະປົວດ້ວຍເງິນພັກເງິນຮາງເນາະ. ຂ້ອຍກໍເອົາເງິນຂ້ອຍຫັ້ນໃສ່ ເຈົ້າຍົກໃສ່ຄໍ ຍໍໃສ່ບ່າ. ເອີ ຖາມວ່າ ຂ້ອຍເຫັນນີ້ ບ້ານນັ້ນ ນາຄຳພັນນີ້ ມາປົວເມຍນີ້ ນອນຢູ່ຫັ້ນ. ພໍໄປບ້ານນີ້ ປຸກຕູບ ເຂົາວ່າເປັນອັນ ອີຫຍັງ ເປັນອັນຂີ້ມະທູດ. ຫັ້ນ ໄປອາບນ້ຳຢູ່ໃນກໍໄມ້ຂ້ອຍຫັ້ນ ປົວເຊົາແລ້ວ ບໍ່ແມ່ນວ່າຊິເອົາຂາຍມານຳເຂົານະ ຂ້ອຍນີ້ເອົາຂາຍໃຫ້ເຂົາ. ສິ້ນຫ້າຜືນ ແພສີ່ວາ ແຕ່ໃຫ້ເມຍ ໃຫ້ຜົວອີກເສື້ອສາມສີ່ຜືນ ແພຕະໂລອາບນ້ຳອີກ ໃຫ້ຜົວ ເຂົ້າອີກ 100 ໂລ ສົ່ງເມືອ. ເມືອຮອດແລ້ວ ໂທ ເປັນອັນໃດ ໄດ້ລະບໍ່ເງິນຄຳກັບແກ້ວ? ໂອ້ຍ ຂ້ອຍຍັງໄປຫາເອົາ ຂ້ອຍຍັງເອົາໄປ ໄປເອົາໄມ້ຂຶ້ນລົດເຂົາ. ໄດ້ເອົາໄມ້ຂຶ້ນລົດແລ້ວ ຂ້ອຍຈັ່ງຊິໄດ້ເງິນໄດ້ຄຳກ່ອນ ຈັ່ງຊິເມືອກົດຂາຍເຈົ້າ. ມິດຈັດເທົ່າຄູ່ມື້ນີ້ ຊິວ່າແນວໃດຊັ້ນ? ຂ້ອຍຈັ່ງວ່າຢ່າມັນ ຍັງບລັອກເບີໄວ້ຊ້ຳເນາະ. ຊິເວົ້າຫອມໆພຽງ ຂ້ອຍເວົ້າຊື່ໆນີ້ແຫຼະ. ບໍ່ແມ່ນຂ້ອຍເວົ້າອັນນັ້ນດອກ ຈັ່ງວ່າ ເອີ ຄັນວ່າບໍ່ມີແລ້ວ ຂ້ອຍນີ້ຂໍປິ່ນຂໍປົວ ຂໍອັນນັ້ນນຳເຈົ້າແດ່ ກໍໄຄຢູ່. ອັນນີ້ແຮງຈັກເລີຍນີ້ ຂ້ອຍຄ່າລົດ ໃຫ້ຢືມລົດ ຢືມເງິນເຂົານັ້ນ ຄັນເວົ້າຈິງໃຈກັບຂ້ອຍນະ. ອໍ ມາ ຂ້ອຍໃຊ້ ຂ້ອຍວ່າຊິອຳຄືກັນ. ເອີ ຫຼາຍຄືກັນ ອັນນັ້ນຄົນເມືອງໄທພຸ້ນ. ໂລ ແນວໃດນໍ? ຢູ່ເຮືອນບໍ່? ຢູ່ບ້ານບໍ່? ເອີ ຢູ່ບ້ານ ດຽວນີ້ຫາກໍມາຮອດເຊົ້ານີ້ ມາບ້ານນີ້ ອີກຈັກ ໂອ້ ບໍ່ທັນໄດ້ໄປທາງໃດບໍ່? ບໍ່ ອີກຈັກສອງສາມມື້ໄປອີກໄດ໋. ເອີ ພັກຜ່ອນຊະກ່ອນ ຂ້ອຍຊິລົງເຊກອງພຸ້ນໄດ໋ ບັດນີ້ ພັກຜ່ອນຈັກສອງຄືນ. ເອີ ບໍ່ໄດ້ໂທຫາປ້າບຸນບໍ່? ບໍ່ ບໍ່. ບໍ່ແລ້ວ ລາງເທື່ອລາວຄືນມາຫວາ? ໂອ້ຍ ຂ້ອຍເມື່ອຍເວົ້າແລ້ວ ລາວບໍ່ຄືນຫາຂ້ອຍແລ້ວ. ອໍ ໂຢ ຈັກວ່າແນວ ຈັກເອົາຜູ້ໃໝ່ ຈັກເອົາຜູ້ເກົ່າແຫຼະ ຖ້າບໍ່ລາວຊິຖ້າຜູ້ເກົ່າມັນກໍບໍ່ມານີ້ ຊິເຮັດໃດ ຈະບໍ່ມີຜູ້ມາເບິ່ງມາແຍງຂ້ອຍ ມາດູແລຂ້ອຍ ມີລະຜູ້ນັ້ນຜູ້ນີ້ ໄຄລະບໍ່ນີ້? ແມ່ນ ແມ່ນແລ້ວ ຜູ້ໜຶ່ງມີເມຍເນາະ ຄືບ່າວແຫຼລາວກໍມີເມຍເບິ່ງລາວແມ່ນບໍ່ລະ? ເອົາແລ້ວ ເວົ້າໄດ້ບໍ່ ບ່າວແຫຼກໍມີ ບ່າວແພດນ້ອຍກໍມີ ຄືກັນກັບສ່ຽວຂ້ອຍຈົນຮ້າຍກັນໄດ໋ ອັນຄົນນັ້ນຢູ່ນີ້ແຫຼະ ຢູ່ບ້ານໂນນທັງນີ້ ໝໍອັນຕື້ ມາຮອດແລ້ວ ຟັງຂ້ອຍຊິເວົ້າ ໝໍຕື້ນະມາເວົ້າວ່າ ໂຕຈັກເອົາຫຍັງເມຍ ຢູ່ຜູ້ດຽວມັນລະຄືຄັກແທ້ສ່ຽວ ເອົ້າ ມື້ເຊົ້າມາບັດໜຶ້ງເຂົ້າ ເຮັດກິນເອງ ຄັກບໍ່ ປະໄດ້ແມ້ເມຍໂຕວ່າ ວ່າໂຕຢູ່ກັບເມຍ ໂຕບັດຢູ່ກັບເມຍ ລູກໂຕກໍປະຈຳບັດທີ ອັນນີ້ກໍບໍ່ວ່າດອກວ່າ ອັນເມຍບໍ່ມີກໍລູກມາລ້ຽງມາເບິ່ງຊະແມ່ນບໍ່? ອັນນັ້ນລ້ຽງດູບໍ່ຈີ ເຮົາກໍບໍ່ເອົາດອກ ເຈົ້າຊິເອົາໄດ້ເມຍພໍ່ເອີຍ ຂ້ອຍຊິມາເບິ່ງເຈົ້າ ອາໂກຍ ພໍ່ມັນມາເຄນເອົາແດ່ກວ່າ ລູກຂ້ອຍນີ້ຍັງບໍ່ເອົາ ຊິໄປເວົ້າໄປຫຍັງວ່າໃຫ້ໄປຫາເລາະເອົານັ້ນ ເວົ້າຂໍອະນຸຍາດ ຂ້ອຍຢາກຫຼິ້ນໃຜ ຂ້ອຍຊິໄປໂລດ ແມ່ນ ທຸກ ທຸກບໍ່ມີເສື້ອຜ້າ ຜ້າເຮືອນດີຍັງພໍຢູ່ເນາະ ທຸກບໍ່ມີຄູ່ຊ້ອນ ນອນດີຢູ່ບໍ່ເປັນແດ່ ແນ່ ວ່າ ກໍຄິດບໍ່ຫັ້ນແລ້ວ ເຈົ້າຊິວ່າແນວໃດຊັ້ນ ເຂົາມີເມຍພ້ອມຈອມລອຍກໍພໍຢູ່ ເພິ່ນວ່າແມ່ນບໍ່? ເຂົາບໍ່ມີເມຍບໍ່ພ້ອມຈອມແກ້ວຢູ່ບໍ່ເປັນຫັ້ນເດ້ ຊິເວົ້າອຳພຽງລະບໍ? ຂອງເຮົາກໍມີຄູ່ມີຄີມ ມີຜູ້ເວົ້າຜູ້ວ່າ ອັນນີ້ນອນກາງຄືນມາເບິດຫັ້ນລະ ເອົາໂທລະສັບມາເບິ່ງຫັ້ນເບິ່ງນີ້ເນາະ ດຽວເບິ່ງເຂົາເວົ້າກັນກັບເມຍເຂົາ ໂອ້ຍ ເຈົ້າບັດນອນເບິ່ງເຂົາ ເຫງົາແຫຼະ ເອົາເຫງົາແຫຼະ ຢາກເບິ່ງໂທລະທັດກໍເບິ່ງ ຢາກເບິ່ງໂທລະສັບກໍເບິ່ງ ເຫັນນັ້ນເຂົານັ້ນ ເຈົ້າບັດນອນເຂົາລໍຢູ່ຜູ້ດຽວ ນອນເຫງົາຢູ່ ຫາ ອັນນີ້ຍັງວ່າອັນນັ້ນດອກ ຫາເຈັບເປັນເອັນອຸ່ນເດ້ຊັ້ນ ເຈົ້າຊິເຮັດແນວໃດ? ເປັນກາງຄ່ຳກາງຄືນ ໃຜເບິ່ງເຈົ້າ? ຢູ່ຜູ້ດຽວ ຢູ່ຜູ້ດຽວ ບໍ່ມີໃຜເຫັນ ເອົ້າ ຕຸຈານນອນຢູ່ຊີ້ຜູ້ດຽວ ຢູ່ທົ່ງນາ ເນາະ ອັນນັ້ນແຫຼະຈັ່ງວ່າ ເບິດຫັ້ນກໍໂທລະສັບນີ້ ເຫັນບໍ່? ທີນີ້ເຈັບທ້ອງ ໂທໃສ່ໝໍນັ້ນມາ ອັນສັກຢາໃຫ້ກູເລີຍ ເຂົາກໍບໍ່ຄິນບໍ່ຂັດດອກ ມາເຂົ້າຢາໃຫ້ ໃສ່ຢາແລ້ວແມ່ນບໍ່? ແທງເຂົານີ້ ເອົ້າ ບັດມັນເບິດໂທບອກເດີຫັ້ນ ເຂົາບໍ່ໄດ້ເຝົ້າອີກ ໂຢ ເຜື່ອມັນເໝິດເດ້ ຕຸຈານ ເຜື່ອມັນເບິດ ມັນຈັກຊົ່ວໂມງເຈົ້າວ່າ ເຂົາກໍໄປ ບໍ່ໂທໃສ່ຊ້ຳ ເງິນກໍເອົາໃຫ້ລະ ໄປໂລດ ລາງເທື່ອເຮົາແກ້ເອົາເອງເຮົາ ຖ້າພຽງຂອງດຶງເຂັມອອກແລ້ວກໍແລ້ວ ບໍ່ແມ່ນວ່າຊິມາອັນນັ້ນອີກ ໄປໂລດ ເຂົາກໍໄປ ຊິເວົ້າໄປຫຍັງ ຂ້ອຍບໍ່ແມ່ນຂ້ອຍອັນນັ້ນ ເອົາມາເຮັດຫຍັງເມຍ ເອົາມາຫຼາຍຢູ່ແລ້ວ ເບິ່ງເຈັບເບິ່ງໄຂ້ດູ ເວົ້າງ່າຍແທ້ເນາະ ເອົາມາເຮັດຫຍັງ ເອົາແລ້ວ ງົວຄວາຍເຮົາກໍມີ ບໍ່ແມ່ນວ່າຄົນສໍ້ຈົນປານໃດ ງົວກໍເຈັດແປດໂຕ ໂອ້ ຄັນມື້ເຊົ້າອັນບ່ອນຂ້ອຍໄປນີ້ ເວົ້າຖືກຕ້ອງກັນມານີ້ ແມ່ນມື້ນີ້ແຫຼະຂ້ອຍຜູກແຂນ ສາວຕື້ບໍ່ ເຈົ້າວ່າ ມື້ອື່ນນະ ມື້ນີ້ມັນມື້ 13 ແມ່ນຂ້ອຍຜູກ ມື້ດີເດ້ນະ ຕຸຈານ 13 ເນາະ ນັ້ນແຫຼະເຈົ້າວ່າ ອາຍຸຈັກປີ? ສາວຕື້ອາຍຸຈັກປີລະ? ສາວຕື້ ສາວຕື້ນະ ອາຍຸຈັກປີລະເພິ່ນນະ? ບໍ່ ສາວຕື້ບ່ອນໝູ່ເຈົ້າໄປຫັ້ນເດ້ ອາຍຸຈັກປີລະເພິ່ນນະ? ລາວວ່າອາຍຸລາວ 17 ປີ 16 17 ປີບໍ? ເຫັນບໍ່ລູກຂ້ອຍນີ້ມາໃຊ້ ສາວຍັງຊິຢູ່ນັ່ງຮຽງກັນນະ ອີກຮຽງກັນນັ່ງຢູ່ນຳກັນຫັ້ນນະ ມັນບໍ່ແມ່ນສາວອັນນັ້ນໃດ ບໍ່ແມ່ນສາວຕື້ເດ້ ນັ່ງຮຽງ ແມ່ນພວກສາວວິນ ສາວວິນ ສາວວິນກັບສາວ ແລະເຂົາຜູ້ ເຂົານິມໄປແຕ່ພີ້ນະ ເອົາ ສາວລຽນ ຜູ້ເມືອງຊາຍເດີ ສາວຕື້ຢູ່ເມືອງຊາຍເດ້ ເຂົາວ່າເອົາຜູ້ນັ້ນເດີ ເຂົາວ່າ ຂ້ອຍກໍບັດມັກຜູ້ນີ້ FC ກໍເສຍ ນີ້ນະ ນີ້ ເສຍຜູ້ນັ້ນ ຢູ່ໃນໂທລະສັບຂ້ອຍນີ້ ນ້ອງເອີຍ ສາວຕື້ ສາວອັນນັ້ນນະ ຂ້ອຍບໍ່ຊິອຳໄປຫຍັງ ຂຶ້ນໄປບັດນີ້ ຢ້ານຕຸຈານເອົາມານຳຢູ່ບາດ ໄດ້ບໍ່ໜອມ ເຈົ້າຊິຂຶ້ນນຳລາວອີກບໍ່ລອບນີ້? ລາວວ່າບໍ່ຂຶ້ນແລ້ວ ລາວວ່າ ບໍ່ຂຶ້ນແລ້ວ ຍົກໄປບ່ອນໃໝ່ເດ້ ໄປບ່ອນໃໝ່ລາວວ່າ ຂ້ອຍບໍ່ໄປ ມັນໄກເນາະ ຄັນຂ້ອຍໄປນີ້ ຂ້ອຍຊິລົງພີ້ ຂ້ອຍຊິເອົາອັນນີ້ໄປນຳນີ້ ມັນໄກເນາະ ນີ້ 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 ສາວຕື້ນີ້ນະ ຜູ້ນີ້ສາວຕື້ເນາະ ຜູ້ນີ້ ຂ້ອຍຢາກໄດ້ຜູ້ນີ້ ຜູ້ນີ້ ຜູ້ນີ້ລະບໍ່ແມ່ນເນາະ ບໍ່ ຜູ້ນີ້ນັ້ນ ຜູ້ນີ້ແຫຼະ ສາວຫຍັງ ຂັດອີກ ເຮົາບໍ່ຈັກຊື່ ເຮົາບໍ່ໄດ້ໄປນຳ ໂອ້ ມັນບໍ່ໄດ້ນຳຜູ້ນີ້ແຫຼະ ໄດ້ ໂອ້ ນີ້ສາວລາ ສາວດາ ສາວລອຍ ສາວລອຍ ເບິ່ງ ເບິ່ງ ສາວລອຍບໍ່ ສາວ ເວົ້າ ຄືສາວລອຍ ເວົ້າຄືຈັ່ງນະ ເວົ້າ ສາວລອຍ ສາວລອຍ ສາວນີ້ມັນມັກຂ້ອຍ ຂ້ອຍລະບໍ່ມັກ ອ້າວ ບັດມັນລະຂັດອີຕື້ນັ້ນອອກມາໄປເລີຍນະ ສາວລອຍນີ້ ສາວລອຍ ໃຫ້ຈຳໜ້າລາວໄດ້ນີ້ ສາວລອຍ ເອື້ອຍສາວລາ ຜູ້ນີ້ແຫຼະ ນີ້ນະ ຜູ້ນີ້ກໍຊິອາຍຸນ້ອຍຢູ່ເບິ່ງນີ້ ເອົ້າ ອາຍຸຊ່ຳກັນກັບມັນຫັ້ນ ຂ້ອຍເບິ່ງໜ້ານີ້ ຂ້ອຍບໍ່ມັກ ສາວລອຍ ສາວລາ ແຕ່ກີ້ຕົກລົງແລ້ວຊິມານີ້ ຊິມານຳຂ້ອຍນີ້ ອີອັນຕື້ນັ້ນ ໂອ້ ສາວຕື້ ບັດນີ້ລະອີນັ້ນກຣີດອອກແລ້ວກໍຢ່າເລີຍ. ສາວລອຍກໍງາມໃດ໋ ສາວລອຍນະ. ງາມກໍຕາມ ຂ້ອຍບໍ່ມັກ. ອາຈານບັດມັກຄົນແບບວ່າຍິງສາມນ້ຳສີ່ ແບບເປັນແມ່ບ້ານແມ່ເຮືອນເນາະ. ຂ້ອຍກໍ ໂອ້ຍ ເອົາ ຖ່າຍຮູບນຳກັນ ຖືກຫູຖືກຕາແດ່ ບໍ່ເປັນ ພີ່ນ້ອງເອີຍ ບໍ່ແມ່ນວ່າເອົາ ນີ້ລູກຂ້ອຍເຫັນແລ້ວວ່າເອົາຊ່ຳກັນແດ່ ມັນວ່າ ເອົາແລ້ວເດ້ຊ່ຳກັນ ກີ້ນີ້ເມື່ອກີ້ນີ້ 50 ກວ່າແລ້ວເນາະ 50 ຊິເອົາຊ່ຳກັນຊ່ຳໃດ ຊິເອົາຊ່ຳກັນ ຫຼືຊິເອົາເມຍນ້ອຍບາດນີ້ ເອົາ ເອົາໂຕໃດ ຄັນວ່າກັນ ຄັນຜູ້ນີ້ມານະ ກໍເປັນເມຍນ້ອຍແລ້ວ 16 ປີເນາະ. ໂດຍ ນີ້ໆ ຜູ້ນີ້ ນີ້ໆ ຂ້ອຍຊິໃຫ້ເຈົ້າເບິ່ງນີ້ ຜູ້ຊິ ເຂົາຊິເອົາມາໃຫ້ ເອົາໄປໂລດ ເປັນຄົນສັດດຽວເນາະໂຕ ເອົາແລ້ວ ຮູ້ຈັກມື້ເກີດ ບໍ່ຈັກມື້ຕາຍເນາະ. ອັນນີ້ນະ ມັນຕຳເຂົ້າຢູ່ນີ້. ຜູ້ໃດຕຳເຂົ້າ? ຕຳເຂົ້າກັບລິ້ນໄດ້ ອັນນີ້ນີ້ ຜູ້ໃດຕຳເຂົ້າ? ນີ້ເດ້ນີ້ ຕູ້ຈານມາຊ່ອຍຕຳເຂົ້າແດ່ບໍ່? ໂອ້ຍ ຂ້ອຍບໍ່ຊ່ອຍເດ້. ຜູ້ໃດຕຳເຂົ້ານະ? ວ່າເປັນຫຍັງເຈົ້າຄືມາຕຳເຂົ້າກາງເວັນມື້ນີ້ ແມ່ບໍ່ໃຫ້ໄປ. ຜູ້ໃດຕຳເຂົ້າ? ສາວຕື້ວ່າຕຳເຂົ້ານະ? ບໍ່ ຢູ່ໃນເຮືອນບ່ອນນັ້ນ ບ້ານເຮົາໄປຫັ້ນເດ້ນີ້. ເອີ ບ້ານເຮົາພັກຫັ້ນບໍ່? ຂ້ອຍລະ ຂ້ອຍຢາກໄດ້ຜູ້ນີ້ເດນີ້ ນີ້ໆ ຜູ້ອັນນຸ່ງຊິ້ນ ນຸ່ງຊົງລາຍໆນີ້ ຂ້ອຍມັກຜູ້ນີ້ເດນີ້. ຜູ້ໃດວະ? ແລະເຂົາກໍຍັງເມືອນຳ ເອົາຜູ້ນີ້ ເບິ່ງ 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 ເຮົາເບິ່ງຄົນກ່ອນ. ເອົາເບິ່ງໂລດແຫຼະ ຄົນໃນເຮືອນບ່ອນອັນນັ້ນ ເຮືອນເຮົາເຊົ່າຫັ້ນແຫຼະ. ມັກຄົນໃສ່ສິ້ນ ຕູ້ຈານວ່າ. ຜູ້ໃດວະນີ້ ມານຳຫຼັງບໍ່ນີ້ ເຮົາຄືບໍ່ເຫັນວະ? ໂອ້ຍ ເຈົ້າບໍ່ເຫັນອີນີ້ ມັນກໍ ເຈົ້າບໍ່ຈື່ຄົນ. ມັນມາຕອນເຮົາຢູ່ນຳ ຕອນຕະບິດບໍ່? ເອົ້າ ມາຢູ່ໃນເຮືອນຫັ້ນບໍ່? ຄົນໃນເຮືອນເອງ ເຈົ້າບໍ່ຈັກບາດນີ້ຫຼາຍແລ້ວ. ຄົນຢູ່ໃນເຮືອນເອງຫັ້ນວ່ານະ. ເອີ ແລ້ວໃສ່ຊິ້ນຫັ້ນບໍ່ຈື່ລາວເນາະ. ແລ້ວເຮົາໄປຖ່າຍນີ້ ພວກມັນອັດໜ້າໄວ້. ມັນບໍ່ຢາກໃຫ້ຖ່າຍ ມັນອີນີ້ມັກອາຍນີ້ຮະ ຂີ້ອາຍເກມັນ. ແລ້ວເຮົານີ້ ຄົນບໍ່ປາກ ບໍ່ຕີງເລີຍນະ ຄົນບໍ່ປາກບໍ່ຕີງ ຄົນຢູ່ຊື່ໆ ຖາມຄຳຕອບຄຳ. ຄົນນີ້ຮະ ຄັນຖາມກໍໄດ້ແຕ່ຄວາມເຮົາເວົ້າ. ລາວເວົ້າບໍ່ເປັນຫຍັງ ບໍ່ ຄົນບໍ່ປາກ ຄົນບໍ່ປາກ. ຕູ້ຈານ ນັ່ງໃສ່ຢູ່ຫັ້ນ. ຄົນອັນນີ້ ຕູ້ຈານຊິເອົາຄົນບໍ່ປາກແລ້ວມາເນາະ ຕູ້ຈານເນາະ. ໂອ້ຍ ຈະບໍ່ມັກຈົ່ມບໍ່? ເປ້ງໆໆນະ ບໍ່ມັກຫົວມັນແທ້. ເຮົາໄດ້ຄວາມໜຶ່ງ ມັນໄດ້ແປດຄວາມນັ້ນ. ແບບນັ້ນແລ້ວແຮ່ງດີ ຕູ້ຈານ. ໂອ້ຍ ຄືລ້ຽງໝາ ຍັງເພິ່ນຢາກລ້ຽງໝາເຫົ່າ ໝາບໍ່ເຫົ່າ. ແມ່ນເດ້ເນາະ ຄົນແບບຊື່ໆນີ້ ແບບແຄ່ຄົນມາກໍບໍ່ຈັກ ໄປຫຍັງຊິເອົາຈັ່ງໃດ. ໜ້າຫີບັກໜ້າແຕດ ມັກບໍ່ໝູ່ເຈົ້າມັກ? ຂ້ອຍບໍ່ໄດ້ມັກໄດ໋ເມຍນັ້ນເນາະ. ຄົນເວົ້າເປັນແລ້ວມັນເວົ້າໄປແນວນັ້ນໄດ໋. ເອີ ມັກ ທຳມະດາ ຂ້ອຍບໍ່ມັກ ຂ້ອຍນີ້ບໍ່ປາກບໍ່ຕີງ ກໍຜິດກັນກະສະບໍ່ຢູ່ ເຮົາບໍ່ປາກ ມັນກໍບໍ່ປາກ ເຮົາບໍ່ປາກບໍ່ເວົ້າປານໃດ ເພິ່ນວ່າເພິ່ນແພ້ ຈະມາເອົາເບິ່ງ ເບິ່ງ ເບິ່ງ ຊ່ຳໂທລະໂຄ່ງ. ໂອ້ຍ ຂ້ອຍເລີຍບໍ່ໄດ້ມັກໄດ້ໃນນັ້ນເລີຍ. ເຮົາຈົນຖາມມື້ນັ້ນນະ ບໍ່ ອັນ ຢູ່ໃນເຮືອນນັ້ນ ສາວຕື້ໃດ ຖາມຜູ້ໃດ? ບໍ່ຕື້ ອັນ ຜູ້ເຖົ້ານີ້ກັບເດັກນ້ອຍ ເຈົ້າຊິເອົາໃຜ? ຂ້ອຍຊິເອົາຜູ້ເຖົ້າ ມັນວ່າ. ເຈົ້າບໍ່ຈັກ ມັນວ່າມັກຜູ້ເຖົ້າ ເຫັນຂ້ອຍເຖົ້ານີ້ ເຈົ້າເລີຍມັກຜູ້ເຖົ້າເນາະ. ບໍ່ ເດັກນ້ອຍມັນເຮັດຫຍັງກໍບໍ່ເປັນ ເງິນກໍຫາບໍ່ໄດ້ ມັນວ່າ. ເພິ່ນວ່າຮະ? ເອີ ມັນວ່າ ເອົາໄປມາໃຫ້ ຄັນຜູ້ເຖົ້າຄືເຈົ້ານີ້ມີເງິນໄດ໋ ມັນວ່າ. ບໍ່ ຕູ້ຈານ ຮະ? ຕິດຢາແຮງແລ້ວຊ້ຳ. ເອີ ຕິດຢາບັດແຮງເຕະຫົວຊ້ຳ. ເອີ ມັນເວົ້າຄັກຢູ່ໄດ໋ ອີຕື້ ມື້ນັ້ນ. ອີຕື້ເວົ້າມ່ວນໃດ໋ ເວົ້າມ່ວນນັ້ນແຫຼະ ຄົນເວົ້າແບບ ເວົ້າບໍ່ດັງຊ້ຳອີກ. ພໍ່ມັນກໍມັກ ແມ່ມັນກໍມັກ ເຂົາເວົ້ານັ້ນ. ພໍ່ ເຮືອນລາວຈັກຄົນທັງໝົດບໍ່? ເຮືອນສາວຕື້ ແປດຄົນພຸ້ນ. ພໍແລ້ວ ຕູ້ຈານ ນ້ອງຊ່ຳກັນກັບມັນນັ້ນ. ເມືອບໍ່ນຳຂ້ອຍເມືອມັນ. ແລ້ວອີຕື້ນີ້ລູກຄົນທີ່ໃດ? ລູກກົກໂລດແລ້ວ ລູກກົກບໍ່ອີຕື້? ເອີ ລູກທອກໂລດແລ້ວ. ໂອ້ ລູກນ້ອງລາວມີແຕ່ນ້ອຍໆແຫຼະເນາະ. ນ້ອຍພຽງຊ່ຳກັນ ຊ່ຳກັນກໍມີບໍ່? ຊ່ຳກັນກັບມັນຫັ້ນສອງ ຢູ່ໃນຫັ້ນ ຢູ່ໃນເຮືອນໝົດບໍ່? ຢູ່ໃນເຮືອນນັ້ນ. ຂ້ອຍວ່າຈັ່ງຊີ້ ຂ້ອຍວ່າ ຕື້ເອີຍ ເຈົ້າເມືອນຳຂ້ອຍ ເອົາຂ້ອຍນັ້ນ ນ້ອງເຈົ້ານີ້ເອົາເມືອເບິດ ເມືອດຳນາ. ອໍ ແລ້ວຂ້ອຍຊິຈ້າງຄົນໄຖຄົນຄາດ ໝູ່ເຈົ້າເປັນຜູ້ດຳໄດ້ ມັນວ່າ. ໂດຍ ບັດຮອດຍາມກ່ຽວ ຍາມເກາະ ຍາມເອົາເຂົ້າຂຶ້ນເລົ້າແລ້ວ ໃຫ້ພໍ່ເຖົ້ານີ້ໄປເອົາ. ເອົາມາກິນນັ້ນ. ຄືກັນກັບເຮົາເວົ້າອັນເຊົ້ານີ້ແຫຼະ ອັນເວົ້ານຳມັນຄຳໝັ້ນແມ່ນບໍ່? ແມ່ນ ໃຫ້ອັນຫຼານໂຕນຳມາເຮັດນຳເຮົານີ້. ໂດຍ ສອງຜົວເມຍນັ້ນ ມາເຮັດນຳເຮົານີ້ ມາດູແລ. ຮອດຍາມກິນແລ້ວ ລົດໄຖເຮົາກໍມີ ແກ່ເມືອກິນຢູ່ບ້ານພຸ້ນ ແມ່ນບໍ່ລະ? ບໍ່ໄດ້ຈ້າງລົດໃຜອີກ. ແມ່ນ ເອົາເມືອເທື່ອ 10 ຊອບ ກໍເມືອໄດ້ ໃຊ້ລົດໄຖເມືອກິນຢູ່ບ້ານພຸ້ນ. ກິນເບິດແລ້ວກໍຢາກປະຢູ່ພຸ້ນກໍປະ ຢາກແກ່ອ້ອຍແກ່ເຜືອກແກ່ມັນກໍຕາມນະ ລົດນະ. ໂດຍ ເອົາເມືອໃຊ້ຢູ່ພຸ້ນ ເຮົາບໍ່ໄດ້ຮ້າຍໃດ໋. ຄັນຈະຂາຍໄປເດີ ຄັນຈະຂາຍລົດເຮົາ. ຮອດມາຍາມເຮັດຍາມນາແລ້ວ ຮອດຍາມນາແລ້ວເອົາມາເດີ. ເອີ ຮອດຍາມນາແລ້ວເອົາມາ ມາເຮັດ ນາເນາະ. ມັນມີຄົບເບິດແຫຼະ. ແມ່ນ ເຮົາຊ່ຳໃດລະເຮົາຢາກເບິ່ງໝູ່ ແມ່ນບໍ່? ແມ່ນ ເບິດເທົ່ານັ້ນແຫຼະ. ເຮົາ ໂດຍ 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 ຮອດຍາມນັ້ນແລ້ວມາຄາດມາໄຖແລ້ວແຫຼະ ໂອ້ຍ ແລ້ວແລ້ວໄດ໋ພໍ່ໃຫຍ່ ຂ້ອຍເອົາເມືອໄດ໋ ເອົາເມືອ ໂດຍ ເມືອໃຊ້ຢູ່ພຸ້ນ ເຮົາບໍ່ຊິວົນໄປຫຍັງ ເຮົາຫາໂອກາດໃຫ້ໝູ່ພໍແຮງແລ້ວ ຄັນວ່າໝູ່